ອດປາເດ້ ກາສີເອີຍ ປ້າເອີຍ ລາວທອດປາຢູ່ສະຫວັນພີ້ ທອດປານິນ ທອດແອກໂກ້ໃຫ້ບັກຫຼ້າ ເອືອບໃສ່ແປ້ງ ແລ້ວກໍຊິມາປີ້ງອັນເຂົ້າຈີ່ໝາກມ່ວງບາດນີ້ ຊິມາອົບກ່ອນ ກໍຊິເອົານີ້ອອກກ່ອນ ຮອດໂມງແລ້ວ ນີ້ເດ້ ເຂົ້າຈີ່ໝາກມ່ວງ ອັນນີ້ນີ້ເດ້ ເອົາໝາກມ່ວງສຸກມາຄັ້ນໃສ່ ຊິທາໜ້າ ແລ້ວກໍຊິປີ້ງ ເຫັນບໍ່ ກາສີເບິ່ງພີ່ນ້ອງຄົນລາວເຮົາ ເຂົ້າຈີ່ໝາກມ່ວງ ອັນນີ້ຂອງຂ້ອຍເຮັດ ອັດໄວ້ກ່ອນ ເພາະວ່າຂ້ອຍຍັງບໍ່ມີເວລາ ເພາະວ່າອັນໄຟຊິໄໝ້ ອັນນີ້ຂ້ອຍນີ້ໄໝ້ທອດປານີ້ ຂ້ອຍຈັ່ງຊິປີ້ງອົບມັນ ນີ້ເດ້ ເປັນຕາກິນບໍ່ປ້າເອີຍ ນ້ອຍເອີຍ ເບິ່ງແດ່ນີ້ ຂອງນາໄພ້ ເບິ່ງເດ້ ກາສີເບິ່ງ ໜູນານາສາວທອດ ຊີ້ນປານິນ ນີ້ເດ້ ທອດໄວ້ບັກຫຼ້າ ເດ້ ກັບແອກໂກ້ ເດ້ ປະໄວ້ມັນແຫ້ງ ໃຫ້ນ້ຳມັນດູດ ໃຫ້ຜ້າເຈ້ຍນີ້ດູດນ້ຳມັນອອກ ແລ້ວກໍຈັ່ງເກັບທ້ອນໃສ່ ບັດນີ້ກໍຊິປີ້ງອັນເຂົ້າຈີ່ໝາກມ່ວງ ບັດນີ້ຊິມອດແກັດໄວ້ກ່ອນ ໄວ້ນີ້ໃຫ້ເພິ່ນເຢັນ ມອດແກັດພີ່ນ້ອງ ເພາະຂ້ອຍເຮັດຢູ່ສະຫວັນພີ້ ຢູ່ຕະຫຼາດມັນຮ້ອນ ປະໄວ້ມັນເຢັນແລ້ວກໍຕອງອອກ ເຫງັນອອກນ້ຳມັນກໍໄດ້ ຈັ່ງຊັ້ນລະ ອັນນີ້ມາຂ້ອຍຊິປີ້ງເທື່ອລະອັນເດີພີ່ນ້ອງເດີ ຂ້ອຍປີ້ງອັນເຂົ້າຈີ່ໝາກມ່ວງຂ້ອຍ ຂ້ອຍກໍເຮັດແບບເມືອງລາວຂ້ອຍລະ ຄືກັນກັບໝາກມ່ວງລະ ໝາກມ່ວງຊໍບ້ານຂ້ອຍ ເຮືອນຂ້ອຍກໍ ໂອ້ຍ ໝາກມ່ວງຊໍແຕ່ຄາວຕະກີ້ ບໍ່ໄດ້ຖ້ວມເຮືອນຂ້ອຍໃນຂ້າງເລົ້າເຂົ້າຫັ້ນນະ ກະທັ່ງເຮືອນພໍ່ເຖົ້າຂ້ອຍກໍມີໝາກມ່ວງກະເຊນກົກໜຶ່ງໃນເຮືອນໄຜ່ ໂອ້ຍ ຕົກຈົນຖ້ວມເຮືອນ ແລ້ວໝາກມ່ວງກະຊໍອີກ ກະຖ້ວມເຮືອນອີກຢູ່ບ້ານຂ້ອຍ ເມືອງລາວຕະກີ້ ນີ້ຂ້ອຍນຳນົມທາເດີພີ່ນ້ອງເດີ ເພາະວ່າໃຫ້ມັນໜ້າເຫຼືອມ ແລ້ວກໍຊິເຂົ້າປີ້ງ ອັນນີ້ເຂົ້າຈີ່ໝາກມ່ວງ ໝາກມ່ວງມາຂ້ອຍກໍ ມັນສຸກແລ້ວມາຂ້ອຍກໍປາດເນາະ ປາດເນາະ ຂ້ອຍກໍເອົາໃນມັນອອກ ຄືບ້ານຂ້ອຍມີໝາກມ່ວງຊໍ ເອົາໃນມັນອອກ ແລ້ວກໍເຂົ້າໜຽວຍັດເຂົ້າ ຈັ່ງຊັ້ນລະ ນີ້ນະນ້ຳນົມ ຂ້ອຍທາແລ້ວຂ້ອຍຊິໄປອົບ ບັດນີ້ພີ່ນ້ອງເອີຍ ເຂົ້າຈີ່ໝາກມ່ວງ ງາກມານີ້ພີ່ນ້ອງ ບັດນີ້ນີ້ຂ້ອຍຊິປີ້ງ ຂ້ອຍຊິເບກໝາກມ່ວງ ອັນເຂົ້າຈີ່ໝາກມ່ວງ ອັນນີ້ຂ້ອຍຊິອັດເລີຍ ພວກເຈົ້າເຫັນບໍ່ ຂ້ອຍໃສ່ໄຟ ໃສ່ໄຟ 350 ແລ້ວຂ້ອຍໃສ່ 20 ນາທີ ນີ້ ກ່ອນມີເບກແລ້ວແມ່ນບໍ່ ດີເດ້ 20 ນາທີຕັ້ງໄວ້ນີ້ ນີ້ຂ້ອຍກໍຊິມາເກັບຂອງລົງໄປໃຫ້ລູກໃຫ້ເຕົ້າຂ້ອຍກິນບາດນີ້